ສປປ ລາວ ສ້າງປະຫວັດສາດໃໝ່, ເຂົ້າຮ່ວມແລວທາງລົດໄຟສາກົນ, ຮ່ວມມືກັບພັນທະມິດໃນພູມິພາກ ເພື່ອພັດທະນາລະບົບລົດໄຟ. ປະເທດລາວກ້າວໄປອີກຂັ້ນສຳຄັນໃນການເສີມສ້າງບົດບາດດ້ານການຄົມມະນາຄົມຂົນສົ່ງໃນລະດັບພູມິພາກ ແລະ ລະດັບສາກົນ, ຫຼັງຈາກເຂົ້າຮ່ວມຢ່າງເປັນທາງການໃນແລວທາງລົດໄຟໝາຍເລກ 2 Corridor 2 ຂອງອົງການຄວາມຮ່ວມມືທາງລົດໄຟ OSJD, ເຊິ່ງເປັນແລວທາງລົດໄຟສາກົນທີ່ເຊື່ອມຕໍ່ຫົກປະເທດ, ປະກອບມີ ສປປ ລາວ, ສສ ຫວຽດນາມ, ສປ ຈີນ, ກາຊັກສະຖານ, ສະຫະພັນຣັດເຊຍ, ເອສໂຕເນຍ. ມີການລົງນາມບັນທຶກຄວາມເຂົ້າໃຈ ເພື່ອຮັບຮອງຄວາມຮ່ວມມືຂອງລາວໃນໂຄງການນີ້ ໃນລະຫວ່າງການປະຊຸມລະດັບລັດຖະມົນຕີ OSJD ຄັ້ງທີ 53 ເຊິ່ງຈັດຂຶ້ນທີ່ນະຄອນດູຊັນເບ, ປະເທດທາຈິກິສຖານ ໃນວັນທີ 11 ເຖິງ 12 ມິຖຸນາ 2026 ຜ່ານມາ. ຄະນະຜູ້ແທນລາວ ນຳໂດຍທ່ານ ງາມປະສົງ ເມືອງມະນີ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍຜູ້ຕາງໜ້າຈາກກົມທາງລົດໄຟ, ລັດວິສາຫະກິດລົດໄຟແຫ່ງຊາດລາວ ແລະ ຄະນະກຳມະການປະຈຳການຂອງ ສປປ ລາວ ປະຈຳອົງການ OSJD ເຂົ້າຮ່ວມການປຶກສາຫາລືກ່ຽວກັບການພັດທະນາລະບົບຂົນສົ່ງທາງລົດໄຟ ແລະ ການເຊື່ອມໂຍງເຄືອຂ່າຍລົດໄຟລະຫວ່າງປະເທດສະມາຊິກ. ການລົງນາມຄັ້ງນີ້ຖືເປັນກ້າວສຳຄັນໃນການພັດທະນາການຂົນສົ່ງທາງລົດໄຟຂອງລາວ ແລະ ການເຊື່ອມໂຍງເຄືອຂ່າຍລົດໄຟຂອງປະເທດ ເຂົ້າກັບເສັ້ນທາງການຂົນສົ່ງລະດັບພູມິພາກ ແລະ ລະດັບນານາຊາດ. ນອກຈາກນັ້ນ, ຍັງເປັນການເຊື່ອມຕໍ່ເຄືອຂ່າຍລົດໄຟຂອງລາວເຂົ້າສູ່ລະບົບຂົນສົ່ງສາກົນ, ຊ່ວຍສົ່ງເສີມບົດບາດຂອງປະເທດໃນການເປັນສູນກາງເຊື່ອມໂຍງດ້ານການຄົມມະນາຄົມ ແລະ ໂລຈິສຕິກ ລະຫວ່າງອາຊີ ແລະ ເອີຣົບໃນອະນາຄົດ.